ອຍຕີນໄກ່ນຳກັນເດີ. ມາຊອຍຕີນໄກ່ນຳກັນເດີພີ່ນ້ອງເອີຍ. ເສບບໍ່ເຂົ້າແລ້ວກໍຜ່າເອົາໄວ້ແບບນີ້ ເພື່ອເສບມັນຊິເຂົ້າ ມັນແໜ້ນເນາະ ມັນແໜ້ນ. ຮະ? ມີແປດບໍ່? ຂອບໃຈເດີ. ຊອຍຕີນໄກ່ແລ້ວນີ້ກໍຜັກໂຂງໄກ່ຕໍ່ ຊອຍຊີ້ນໄກ່. ຄັນແຕ່ເຮົາບໍ່ຜ່າແບບນີ້ລະມັນເສບບໍ່ເຂົ້າເດ້. ມັນຫຍາບ. ຄັນຜ່າແບບນີ້ລະກໍໄດ້ຫາ ແທງເອົາໄມ້ເຮົານີ້ ມັນນະ ກະໄຂ່ ກະມັນກະເຮົາແຈ່ວເຮົາເກືອກວ່າຢູ່ ຖ້າບໍ່ຜ່າ. ຜ່າແບບນີ້ສະບາຍເສບ. ຕີນໃຫຍ່ຄັກ. ໂອ້ ຕີນຫ້າບໍ່? ຕີນສາມ. ໄມ້ໜຶ່ງ 6000 ສອງຕີນ 6000. ດຶງອີ່ຫຍັງບໍ່? ຕິດແລ້ວບໍ່ ເພິ່ນວ່າເພິ່ນແອ່ນແລ້ວບໍ່? ແອ່ນຢູ່ເງິນນີ້ກະ ແອ່ນຢູ່ເງິນນີ້ກະ ແອ່ນຢູ່. ມື້ນີ້ນະ 11 ບໍ່ ຫຼື 10? ລາວຢູ່ມາ ມັນແບບວ່າມື້ເລືອກເຮົາພິຊານະ. ບໍ່ ເອລາເຢີລະມາມື້ອື່ນຢູ່ນຳມະຫາເມ ຢູ່ຄືນອນດ້ວຍແຂນພຸ້ນແຫຼະ ຢູ່ລົງມາເອັດເຄິ່ງນຳໝູ່ ວັດໝູ່ເຮົາພັດຊານີ້ ມື້ຫືນີ້ ມື້ຫືມື້ໜຶ່ງນີ້. ຈັກແລ້ວ ຊະເອກະໂທເງິນນີ້ກະແອ່ນກະໄວ້ນັ້ນ. ມາໂລດມື້ອື່ນນີ້ນະ ແນວນະ. ເອຊິປາມາລະເອ ອີຊິນອນຄືນໜຶ່ງ ຈັກເປີດກະທາດມັນບໍ່ແລ້ວ ໄປມານະ. ເປີດກະທາດຫຼາຍບໍ່? ເອີຍ ຈົນບໍ່ແລ້ວ ມື້ໜຶ່ງນະ. ມາຊອຍຕີນໄກ່ນຳກັນເດີ ມາຊອຍຕີນໄກ່. ຄ່ຳໆກໍເປັນແມ່ຄົວ ຄົວປີ້ງໄກ່.